ເດີ. ຈັ່ງໃດຈຶ່ງໂຜມາແບບຕ່າງທົ່ງຫວາຍ? ອາຕູນພາໄປ. ບໍ່ຕູນ? ໂດຍ. ອາຕູນພາມາ. ໂດຍ. ພໍດີຜູ້ໃຫຍ່ໃຈບຸນຈາກຝັ່ງໄທ ປ້າແຊມ ແລະກະນ້ອງອູເຕ້ ຝາກເງິນມາໃຫ້ 365,000. ນ້ອງຮານ ເອົາ ໄດ້ ນັບ ໄດ້. ນ້ອງບອງ ອົດກັນເດີ ບາງທີຜູ້ໃຫຍ່ໃຈບຸນນີ້ເຫັນຄລິບນີ້ນີ້ແບບເຂົາອີ່ຕົນ ອີ່ຫຼີເດ້. ແມ່ນ ຄືແຕ່ກ່ອນນີ້ ຄິດເອົາ ຄືແຕ່ກ່ອນນີ້ ອ້າຍຕຽງລາວມອບໂທລະສັບໃຫ້ເຮົາ ພໍດີບ່າວຕູນນີ້ບໍ່ໄດ້ ຜູ້ໃຫຍ່ເຫັນອີ່ຕົນ ຜູ້ໃຫຍ່ກໍຊື້ເອົາໃຫ້. ອັນນີ້ກໍຄືກັນ ໂອກາດໜ້ານີ້ ຖ້າ FC ເຂົາເຫັນນີ້ ສົ່ງເງິນມາໃຫ້ແນ່ນອນ. ຂີ້ຄ້ານຢາກໄປ. ຄ້ານຢາກໄປ ເມື່ອຍ. ເມື່ອຍ ຄົນເຖົ້າເມື່ອຍຊິໄປ. ຂີ່ລົດກໍເມື່ອຍເນາະ. ໃນບ້ານມີສາມໃນບ້ານ. ສາມໃນບ້ານ ແຕ່ວ່າເຮົາກໍບໍ່ຕ້ອງມາຖາມ. ສະບາຍດີອາໂບະເດີ. ສະບາຍດີເດີ. ມື້ນີ້ຕາມນັດໝາຍແລ້ວ ມື້ນີ້ໄປ. ເຮົາມີເງິນແລ້ວ. ເອີຍ ເຮົາລະຖ້າເຫິງບໍ່ເຫິງ ກໍບໍ່ເຫັນພວກລູກມາ. ເອົ້າ ບໍ່ຕ້ອງຖ້າ ເຮົາວ່າບໍ່ໃຫ້ຖ້າເດ້ ຄັນຖ້າແລ້ວມັນຊິດົນ ສອງສາມມື້ກໍດົນເດ້. ເປີດພາບມາພີ່ນ້ອງ ຢູ່ທີ່ບ້ານນ້ອງຮານ. ສະບາຍດີເດີນ້ອງຮານ. ເອົາ ໂດຍສະບາຍດີເດີບ່າວເຈັບ ໂດຍສະບາຍດີບ່າວຕູນ ໂດຍສະບາຍດີເອື້ອຍບອງ ໂດຍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ອໍ ນ້ອງຮານນີ້ບໍ່ປານໃດ ເຈີນ້ອງບອງ ແປກຫູແປກຕາ ຄືວ່າໄປເຈີຢູ່ທົ່ງຫວາຍ. ໂດຍສະບາຍດີເດີອ້າຍເຈັບ. ໂດຍ ສະບາຍດີ FC ແລະກະສະບາຍດີພໍ່ແມ່ຜູ້ໃຫຍ່ ແລະ FC ທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຈັ່ງໃດຈຶ່ງໂຜມາແບບຕ່າງທົ່ງຫວາຍ? ອາຕູນພາໄປ. ບໍ່ຕູນ? ໂດຍ. ອາຕູນພາມາ. ໂດຍ. ສະບາຍດີເດີບ່າວຕູນເດີ. ສະບາຍດີເດີ. ບ່າວນົງເດ້? ບ່າວນົງໄປເບິ່ງງານຢູ່ເຮືອນນ້ອງກາລີ. ອໍ ບໍ່ໄດ້ມາດົນແລ້ວບໍ່? ນ້ອງຮານນີ້? ຮະ? ແມ່ນໆ ທົ່ງຫວາຍນີ້ນະ. ທົ່ງຫວາຍ ຫາກັບມາ. ຫາກັບມາ. ແມ່ນໆ ຫາກັບມາຄືກັນ. ຕອນໂທຫາ. ບໍ່ ຕອນໂທຫາກະ ເຮົາກຳລັງຊິເຂົ້າໄປ ເຂົ້າໄປຄືກັນ. ໃກ້ໆ ຢ້ານບໍ່? ແນວໃດ ວຽກງານມື້ນີ້ວາງແຜນໄປໃສ? ກະນີ້ແຫຼະ ມາເຮັດໃບກຳມະສິດຂອງນ້ອງນ້ຳຝົນນີ້ແຫຼະ. ດິນນ້ຳດອນ. ໂອເຄ ໂອເຄ ໄດ້ຄືກັນ. ມີແຕ່ໄປຫາໃນບ້ານເລີຍ. ຫາບ້ານ ໄປເຮັດຢູ່ເຮືອນໃນບ້ານ ຄືອ້າຍຕຽງລາວພາໄປ. ຖ້າໃນບ້ານສະດວກມານີ້ກະດີຄືກັນ. ແຕ່ເຮົາກໍບໍ່ຢາກຫາພໍ່ບ້ານມາດອກ ຜູ້ໃຫຍ່ເຂົາ ມັນຊິເປືອງ. ແມ່ນ ເຮົາເດັກນ້ອຍ ເຮົາຄວນໄປຫາເຂົາ. ແມ່ນ ອັນນັ້ນອ້າຍຕຽງຍັງໄປຫາເຂົານະ ປະມານນັ້ນ. ໂອເຄ ມີແຕ່ວ່າຊິເອົາເງິນໃຫ້ນ້ອງຮານກ່ອນ ເງິນທີ່ຜູ້ໃຫຍ່ໃຈບຸນຝາກມາໃຫ້ນະ 375,000 ບໍ່ແມ່ນ ເບິ່ງກ່ອນ ຈັບກ້ອງໃຫ້. ບໍ່ຈັບກໍໄດ້ ຕົວດຶງວິວ. ບ່າວຝົນຢູ່ບ້ານບໍ່? ບ່າວຝົນໄປສົ່ງເອື້ອຍຢູ່ປາກເຊ. ໂອ້ ໄປຕໍ່ຢາ. ອໍ ເດືອນໜຶ່ງໄປເທື່ອໜຶ່ງ. ໄປໃສເນາະ ເຟສ ຟອນລ່າ ຜູ້ໂອນເງິນມາໃຫ້. ເອົາ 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 ເກັບໄປນະ ອາປີ ເກັບເອົາໄປເລີຍ 365,000 ເກັບໄປເລີຍເດີ ເມືອເລີຍ ນີ້ ບໍ່ເຫັນ 300,000 ໂອ້ ມືດ 365,000 ເອົາໃຫ້ນ້ອງຮານ ພໍດີຜູ້ໃຫຍ່ໃຈບຸນຈາກຝັ່ງໄທ ປ້າແຊມ ແລະກະນ້ອງອູເຕ້ ຝາກເງິນມາໃຫ້ 365,000 65,000 ນ້ອງຮານ ເອົາ ໄດ້ ນັບ ມາໃສ່ ໜຶ່ງ ສອງ ສາມ ຄົບບໍ່? ບໍ່ຄົບກໍຊິເອົາໃຫ້ອີກ 300,000 ນ້ອງບອງຍິ້ມ ຜູ້ໃຫຍ່ບໍ່ໃຫ້ ໄຕ່ຕົ້ນເນາະ ຈັກຊິເຮັດແນວໃດແລ້ວ ອົດກັນເດີ ເຫັນບໍ່? 365,000 ແມ່ນ ອັນນີ້ຢູ່ໃສ? 365,000 ໂອເຄ ຄົບແລ້ວຊັ້ນ ໂດຍ ໂອເຄ ມີແຕ່ວ່າໃຫ້ນ້ອງຝາກຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ ປ້າແຊມ ແລະກະນ້ອງອູເຕ້ ທີ່ຝາກເງິນມາໃຫ້. ໂດຍ ກ່ອນອື່ນໝົດ ນ້ອງກໍຂໍຂອບອົກຂອບໃຈປ້າແຊມ ແລະກະ ນ້ອງອູເຕ້ ເອົາ ເວົ້າໂລດນ້ອງຮານ ນ້ອງອູເຕ້ທີ່ຝາກເງິນມາ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ດັ່ງສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ສາທຸ. ໂດຍ ສາທຸ. ນ້ອງບອງ ອົດກັນເດີ ບາງທີຜູ້ໃຫຍ່ໃຈບຸນນີ້ເຫັນຄລິບນີ້ນີ້ແບບເຂົາອີ່ຕົນອີ່ຫຼີເດ້. ຄືແຕ່ກ່ອນນີ້ ຄິດເອົາ ຄືແຕ່ກ່ອນນີ້ ອ້າຍຕຽງລາວມອບໂທລະສັບໃຫ້ເຮົາ ພໍດີບ່າວຕູນນີ້ບໍ່ໄດ້ ຜູ້ໃຫຍ່ເຫັນອີ່ຕົນ ຜູ້ໃຫຍ່ກໍຊື້ເອົາໃຫ້ ອັນນີ້ກໍຄືກັນ ໂອກາດໜ້ານີ້ ຖ້າ FC ເຂົາເຫັນນີ້ ສົ່ງເງິນມາໃຫ້ແນ່ນອນ ຄັນບໍ່ໄດ້ກໍພຸ້ນແຫຼະ ເບີກນຳຜູ້ນີ້ ມີຢູ່ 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 ມີໜ້ອຍ ມີໜ້ອຍ. ໂອເຄ ຊິໂທຫາບ່າວນົງກ່ອນຊັ້ນ. ໂດຍ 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 ໃຫ້ເພິ່ນມາ ແລ້ວກໍໄປຫານຳກັນເລີຍ. ໂດຍ ແຕ່ວ່າແມ່ນ້ອງນ້ຳຝົນຢູ່ເຮືອນບໍ່? ພໍ່ບ້ານຄົນໃດຍັງຢູ່? ມີແຕ່ໄປຫາເລີຍ ໄປຫາເລີຍ ຢູ່ເຮືອນເລີຍ ເຮືອນເລີຍ ເພາະວ່າເຂົາໄປວຽກກັນຕອນເຊົ້າ. ອັນນີ້ຕອນແລງນີ້ໜ້າຈະມາແລ້ວປານນີ້ ຕ້ອງໄປຫາ ບໍ່ຮູ້ວ່າໃຜຊິມາກ່ອນມາຫຼັງ ເພາະວ່າຕອນເຊົ້າເຮົາກໍບໍ່ໄດ້ໄປຫາວ່າຊັ້ນຊະ. ກຳລັງຮຽກຫາບ່າວອານົງ ບ່າວອານົງຢູ່ເຮືອນເນາະ. ໄອ້ຕົ້ນນີ້ນ້ອງບອງ ຊຶມ ຍິ້ມແບບນັ້ນ ແບບຊຶມຫັ້ນນະ ແບບໄດ້ເງິນນຳໝູ່ ກໍໄດ້ແລ້ວ ຈັກໜ້ອຍກໍເຮັດເຮືອນແຫຼະ. ບາງທີມີຜູ້ໃຫຍ່ໃຈບຸນຊ່ອຍທາງບໍ່ເຈັບກໍວ່າບໍ່ໄດ້. ແມ່ນ ແຕ່ FC ທາງບໍ່ເຈັບມັນບໍ່ຫຼາຍປານໃດ ບໍ່ມີແຫຼະ ຄືດິນອັນນີ້ກໍບໍ່ມີແຫຼະ ທາງບໍ່ເຈັບນະ ນ້ອງນ້ຳຝົນນະ ບໍ່ທັນມີ. ເຮົາກໍອັບເດດເລື້ອຍໆແຫຼະເນາະ. ແມ່ນ ເທື່ອມີເພິ່ນຢາກໃຫ້ຢາກຊ່ອຍຜູ້ລະເລັກຜູ້ລະນ້ອຍ 10 20 ພັນ 20 ພັນກີບເດ້ ບໍ່ແມ່ນ 10 20 ພັນບາດ. 20 30 ພັນກໍເອົາແຫຼະ ຂີ້ຫຼາຍກໍ 50 ບາດກໍເອົາ. ນ້ອງຮານ ຍ່າງໄປເອີ້ນບ່າວນົງແດ່ວ່າທີມງານຖ່າຍຢູ່ນີ້ເດີ. ໂດຍ ໄປພຸ້ນລະ ໄປຫາທາງ ເພາະວ່າ ນ້ອງຮານບໍ່ໄດ້ໄປໃສບໍ່ມື້ນີ້? ບໍ່. ໂດຍໆ ໄປອັນນັ້ນກໍໄດ້ ເຮົາຊິນັ່ງຖ່າຍນີ້ແຫຼະ ກັບນ້ອງບອງ ບ່າວຕູນ. ໃສ່ລະ ໃສ່ຊຸດນີ້ຮູ້ສຶກວ່າແປກຫູແປກຕາ. ໃຜຊື້ໃຫ້? ອ້າຍ. ຜູ້ໃດຊື້ໃຫ້? ສົ່ງອ້າຍຕູນຊື້ໃຫ້. ອ້າຍຕູນຊື້ໃຫ້? ໂດຍ. ສົມພໍ ແບບເຮົາເບິ່ງແລ້ວ ສະໄຕໃນເມືອງເລີຍ. ແຕ່ກ່ອນນີ້ໃສ່ແຕ່ສິ້ນ. ແມ່ນ ສິ້ນກໍຊົງໃຫຍ່ ຂາໃຫຍ່. ແມ່ນ. ຍັງເສື້ອໄດ້ບໍ່ທັນໄດ້ນຸ່ງເລີຍ ຄັນນຸ່ງ ໂອ້ ເສື້ອເຈົ້າກໍຊື້. ແມ່ນ ເສື້ອເກົາຫຼີຊັດ ໆ. ອັນນີ້ກໍຊື້ໃໝ່ບໍ່ເສື້ອ? ອັນນີ້ກໍ ໜາວ ເຮົາກໍຊື້ມື້ນີ້ ໜາວເດ້ ໜາວແລ້ວກໍເສື້ອນຸ່ງມາເລີຍ. ຖ້າບ່າວນົງກ່ອນພີ່ນ້ອງ ຖ້າບ່າວນົງເພິ່ນມາແລ້ວກໍໄປຫາພໍ່ ໄປຕະຫຼາດຈັກໂມງ? ອອກໄປຕະຫຼາດ ໄປຊື້ຫຍັງແດ່? ຕອນໂທຫາ ຕອນໂທຫາແລ້ວກໍໄປ ບໍ່ໄດ້ໄປເຮືອນບ່າວນົງ ແລ້ວໄປເຮືອນບ່າວນົງໄປເອົາເຄື່ອງ ເຄື່ອງທີ່ຜູ້ໃຫຍ່ເພິ່ນຝາກໃຫ້ແຈກກະສອບໜຶ່ງ ເລີຍມາບ້ານ ມາບ້ານແລ້ວກໍຕີມານີ້ເລີຍ. ຈ່າຍແລ້ວບໍ່ຄ່າເຊົ່າ? ຄ່າເຊົ່າຈ່າຍແລ້ວ ຈ່າຍມື້ນີ້ ແມ່ນ ຈ່າຍຮຽບຮ້ອຍແລ້ວ. ຍັງ ຕໍ່ໄປກໍຍັງຊິເອົາດິນເຂົ້າຕື່ມອີກ ຫຼັງຈາກດິນເອົາເຂົ້າຕື່ມກໍຊື້ແຮ່ຊື້ຊາຍມາ ຄັນຄົບ ເອີຍ ຊື້ແຮ່ຊື້ຊາຍແລ້ວ ແລ້ວກໍຊິຊື້ເຫຼັກ ຈ້າງຄົນໃນບ້ານກໍໄດ້ ແລ້ວກໍ ກໍນັ້ນແຫຼະ ຄັນຊື້ຄົບແລ້ວ ອຸປະກອນຄົບ ບໍ່ແມ່ນວ່າຄົບເບິດນະ ຄົບແລະທຸກສິ່ງທຸກຢ່າງກໍຄື ສ່ຳກໍ່ໄດ້ແມ່ນບໍ່? ສ່ຳເຮັດນະ ຈຶ່ງຫາຊ່າງ ຫາຊ່າງແລ້ວກໍຖາມລາຄົມລາຄາເພິ່ນຊິເອົານຳເທົ່າໃດ ຖ້າແພງໄປເຮົາກໍບໍ່ສາມາດຈ້າງ ແມ່ນ ຄົນໃນບ້ານເຮົານີ້ແຫຼະ ຄົນໃນບ້ານ ລາວກໍງາມຢູ່ ງາມຢູ່ບໍ່? ອິດບລັອກບໍ່? ໂດຍ ອິດບລັອກງາມໆ ແລ້ວກໍ ເພາະວ່າເຮົາເຄີຍເຫັນນະນະ ແຕ່ວ່າອ້າຍແດງເພິ່ນເຮືອນແບບນີ້ລາວເຮັດ ແຕ່ວ່າຮ້ານນີ້ ຄັນລາວເຮັດເປັນກໍຊ່ອຍໆກັນກໍໄດ້ຄືກັນ ແມ່ນ ແຕ່ຖ້າມີຄົນຢູ່ໃນບ້ານກໍເປັນການດີຄືກັນ ປະຢັດເນາະ ປະຢັດ ເພິ່ນກໍປະຢັດ ເຮົາກໍປະຢັດຫັ້ນນະ ແມ່ນ ເພິ່ນກໍໄດ້ນອນຢູ່ເຮືອນຂອງເພິ່ນ ແລ້ວກໍປະຢັດເວລາ ບໍ່ໄດ້ເປືອງເວລາ ບາງທີກໍຄືອ້າຍແດງນະ ເພິ່ນເມືອບ້ານປຸບ ເພິ່ນກໍທ່ຽວໄປທ່ຽວມາຢູ່ຫັ້ນລະ ຕົ້ນອີກເນາະ ໃນຕົ້ນຄວາມປອດໄພແດ່ ນ້ຳມູກນ້ຳມັນແດ່ ໂອເຄ ບ່າວນົງມາແລ້ວ ຫຼໍ່ເດ້ ແຕ່ງໂຕມື້ນີ້ ຄິມເບີດ ຊົງ ຊົງໃໝ່ ອ້າຍນົງ ນີ້ ສະບາຍດີເດີ ສະບາຍດີ ນີ້ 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 ໂອ້ ສະໄຕ ບໍ່ແມ່ນ ສະໄຕໃຜນີ້ ຊົງອ້າຍນົງຫັ້ນແຫຼະເປັນຫຼັກນຸ່ງຫັ້ນ ນີ້ ໂອ້ 300,000 ປາຍ ໂດຍ ດີແລ້ວ ໃນນີ້ຄັກ ເພິ່ນມັກ ມັກພີ່ນ້ອງ ແບບອ້າຍມັກເດ້ ແບບໂຕນັ້ນ ແບບເຮົາໃສ່ອັນຮັດມັນມັກນະ ແບບເຮົາໄປໃສມາໃສມັນກໍຄືວ່າບໍ່ມີແນວຊິເຂົ້າໄປ ແມ່ນໆ ຄົນບໍ່ໄດ້ຂີ້ດື້ ແຕ່ວ່າແຕ່ງໂຕສະໄຕແບບນີ້ ມັກແບບນີ້ ຢ່າວ່າ ແມ່ນ ສະບາຍດີເດີ ຢ່າຕັດສິນໃຈ ໃນການແຕ່ງໂຕ ໃນການແຕ່ງໂຕ ການແຕ່ງໂຕບໍ່ໄດ້ບົ່ງບອກວ່າເຮົາບໍ່ດີ ຫຼືວ່າບໍ່ດີ ແມ່ນ ບາງຄົນແຕ່ງໂຕສຸພາບ ແຕ່ວ່າເວົ້າຈາບາງທີບໍ່ໄດ້ກໍມີ ແມ່ນ ໃຫ້ແບບເບິ່ງທີ່ການກະທຳຫັ້ນນະ ແບບເຮົາມັກສະໄຕແບບນີ້ນະ ມັນບໍ່ແມ່ນວ່າເຫັນບ່າວຕຽງໃສ່ຢາກໃສ່ເດ້ ບໍ່ແມ່ນເດ້ ເພາະອ້າຍແຕ່ຍັງບ່າວກໍມັກໃສ່ນັ້ນແຫຼະ ຫຍິບເອົາເອງ ເຈົ້າບອກ ຄືຊົງເໜັບນີ້ ຫຍິບ ຫຍິບຈົນມັນໂປດນະ ຍ່າງໄປບໍ່ມີອາຍນະ ແຕ່ບໍ່ໄດ້ອາຍນະ ມັນມັກເດ້ ຍັງບ່າວ ແມ່ນໆ ມັນຮິດເດ້ຕອນນັ້ນ ເຈົ້າບອກ ຮິດຂາເໜັບ ໄປໂຮງຮຽນນີ້ຕ້ອງໃສ່ຊິບຢູ່ນີ້ ເຈົ້າບອກ ຄຸມຢາກໄດ້ເດັບ ໃສ່ຊິບເອົາເດ້ ສະບາຍ ສະບາຍປົດໆເນາະ ປົດແລ້ວກໍໃສ່ຊິບ ເຈົ້າບອກ ປົດດຶງອອກແລ້ວກໍມັນກໍບໍ່ຄັບ ມັນບໍ່ຕ້ອງໃສ່ຖົງຢາງ ເຫັນບໍ່ ສຸບສະຕິ ນ້ອງກໍມີຄວາມຝັນເດ້ ຄວາມຝັນໃດ ແບບວ່າຢາກໃສ່ນີ້ ບໍ່ຮູ້ ແມ່ນ ແຕ່ວ່າບໍ່ກ້າ ມັນກໍແລ້ວສະໄຕເນາະ ເຂົາກໍບໍ່ໄດ້ວ່າ ເຂົາເວົ້າ ມັນກໍບໍ່ຄືເນາະ ມັນບໍ່ຄື ເອົາໂຕນີ້ມັນບໍ່ຄືປານໃດນະ ເພາະວ່າເຫັນດາລາຫຍັງເຂົາໃສ່ກໍແຮ່ງເທ່ ດາລາ ເຮົາບໍ່ແມ່ນດາລາ ຂະໜາດນີ້ຕອນຍ້ອມຜົມສີທອງນີ້ຍັງປົກໄວ້ເລີຍເປັນເດືອນ ແຕ່ເວົ້າເລື່ອງມັກນີ້ມັກ ໄປດີແມ່ເຖົ້າ ອໍ ເວົ້າເລື່ອງມັກ ທາງນັ້ນຖ່າຍບໍ່ໄດ້ ບໍ່ເປັນຫຍັງດອກໜ້ອຍໜຶ່ງ ອາວຸດປືນ ອາວຸດປືນ ໂອເຄ ໄປ ຈະໄດ້ບ່າວຝົນເດ້ ນັດແລ້ວບໍ່ ເຈົ້ານັດມາແລ້ວບໍ່ ບ່າວຝົນນີ້ ບ່າວຝົນໄປນັດພໍ່ບ້ານກັບອັນນັ້ນແລ້ວ ບໍ່ ແຕ່ວ່າ ຈັ່ງໃດ ແຕ່ວ່າບ່າວຝົນນີ້ໄປສົ່ງເອື້ອຍຢູ່ປາກເຊ ກໍເລີຍຍາກເຮົາບັດນີ້ ເຮົາຕ້ອງເປັນໄປຫາໂດຍຕົງອີກ ແມ່ນ ໄປຫາໂດຍຕົງຄືເກົ່າ ຄືໄອ້ຕຽງເຮັດນັ້ນແຫຼະ ແມ່ນ ໄປເລີຍ ມີແຕ່ຢູ່ຫັ້ນຕິ ບ່ອນເກົ່າຕິ ແມ່ນ ບ່ອນເກົ່າ ເອົາຈັ່ງໃດບັດນີ້ ຊິເອົາພໍ່ແມ່ເດ້ໄປ ຈັ່ງໃດ ແມ່ນ ໄປນຳກັນນັ້ນແຫຼະ ເຮົາກັບພໍ່ແມ່ໄປເລີຍ ເອົາລົດກ່ອນເດ້ຊິໄປ ຮະ ນີ້ບ່າວເຈັບເນາະ ສອນນະ ແມ່ນ ແລ້ວກະບ່າວນ້ອງສອນເພິ່ນສອງຄົນ ແມ່ນ ກໍໃກ້ໆ ນີ້ນະ ໃກ້ໆ ຍ່າງເອົາກໍໄດ້ ຕິດເຮືອນໃນບ້ານ. ຖາມບ່າວຝົນກ່ອນ ລາວນັດພໍ່ບ້ານຄົນໃດ? ເປັນວ່າໄປບໍ່ຖືກ. ບໍ່ ກໍຢ່າແລ້ວ ເຮົາໄປຫາກ່ອນ ຊ່ອງນາຍບ້ານ ເພາະວ່າມີນາຍບ້ານຜູ້ໜຶ່ງນີ້ ລາວວ່າມີຫຍັງກໍໄປຫາອ້າຍໂລດເດີ. ໂອເຄ ໂອເຄ. ແລ້ວເພິ່ນຮ່ວມ ໄປຊັ້ນ ເພິ່ນຮ່ວມມືນຳເຮົາຢູ່ ເພິ່ນວ່າ. ໄປຫາ ໄປຫາແດ່ກ່ອນ. ໄປເຈັບ ໄປ ໄປຫາພໍ່ແມ່. ໄປ ໄປ ຍ່າງກ່ອນແປັບໜຶ່ງ. ໄປນ້ອງບອງ ຕົວປັ່ນວິວ ຂາດບໍ່ໄດ້ເດ້ນ້ອງບອງນີ້ເດ້ ໄປໃສຕ້ອງໄປ ແບບ ເພາະມັນເປັນໄປກະມືຈັບກ້ອງນີ້. ມືກ້ອງນັ້ນແຫຼະ. ໂອ້ ມືກ້ອງບໍ່? ມືກ້ອງ ປັດໂທ້ ມືກ້ອງສ່ວນຕົວ ມືກ້ອງ. ດີແລ້ວ ດີແລ້ວ ຊ່ອຍທຳມາຫາກິນ ບາງທີ ນ້ອງຄາວຽກກະບໍ່ມີ. ບາງທີເບົາຕູນມີລາຍໄດ້ກໍພໍໄດ້ແບ່ງປັນຫັ້ນນະ. ໃນບັນຊີນ້ອງບອງເບິດ. ແມ່ນ ເຂົ້າເບິດແລ້ວນະ. ເບົາຕູນບໍ່ມີຕິ. ເອົາ ແມ່ນບໍ່? ເອົາໃຫ້ເລີຍບໍ່? ໝົດເລີຍ. ຢູ່ໃສ? ພໍ່ແມ່ຢູ່ໃສ? ສະບາຍດີພໍ່ຕູ້ແມ່ຕູ້. ສະບາຍດີເດີ. ບ່າວຝົນໂທມາ. ຮັລໂຫຼ ບ່າວຝົນ ສະບາຍດີເດີ. ຈັບໄດ້ ຈັບ ສະບາຍດີເດີ. ໂດຍ ໂດຍ ໂດຍ. ຢູ່ໃສນະ? ອັດຕາ ຢູ່ທ່າແຕງ ບໍ່ແມ່ນ ຢູ່ເຊ. ວ່າຊິຖາມນີ້ ນັດພໍ່ບ້ານຄົນໃດມື້ນີ້ນະ? ໄປຖາມແມ່ນ້ອງນ້ຳຝົນຕິ. ໂອ້ ແມ່ນ້ອງນ້ຳຝົນນັດບໍ່? ໄປນັດ. ເພາະວ່າຂ້ອຍອອກມາແຕ່ເຊົ້າເດ້ ຂ້ອຍໄປນັດເດີ ເຈົ້າ ຂ້ອຍຫາເພິ່ນນັ້ນໄປນັດ. ໂອເຄ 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 ຊັ້ນແຫຼະ. ຢູ່ໃສຕອນນີ້? ຢູ່ໃນໃຈສະເໝີນີ້ແຫຼະ. ຢູ່ໃສ? ຢູ່ທົ່ງຫວາຍ ຢູ່ບ້ານນີ້ ຢູ່ບ້ານນີ້. ສະບາຍດີເດີ ສະບາຍດີເດີ ສະບາຍດີເດີ. ສະບາຍດີເດີ ສະບາຍດີ. ໂດຍ ໂດຍ. ຜູ້ໃດຄົນນັ້ນບໍ່ໄດ້ນັດບໍ່? ເພິ່ນບອກວ່າ ແມ່ນ້ອງນ້ຳຝົນ ໄປນັດ. ໂອ້ ໂອເຄ ແນວນັ້ນແຫຼະບ່າວຝົນ. ໂອເຄ ໂດຍ ໂດຍ ໂດຍ. ຂອບອົກຂອບໃຈເດີ ຊອຍນະ. ໂດຍ ໂດຍ ໂດຍ. ໄປ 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 ໄດ້ພໍເດ້. ສະບາຍດີເດີແມ່ເດີ. ໂດຍ ໂດຍ. ຄົນ ບໍ່ ຄົນໜຶ່ງກໍໄດ້ ຈຶ່ງບໍ່ເຕັມ. ໄປຄົນດຽວກໍໄດ້ບໍ່? ຄົນດຽວກໍໄດ້ ເພາະວ່າມີນ້ອງນ້ຳຝົນນີ້ ແມ່ນ້ອງນ້ຳຝົນນີ້ຈັກໜ້ອຍຄົນໜຶ່ງ. ໄປຄົນດຽວກໍໄດ້ບໍ່? ໄປແຕ່ແມ່ກໍໄດ້. ອັນນັ້ນໄປຄົນດຽວກໍໄດ້ບໍ່? ໄປຖາມເພິ່ນເບິ່ງ ໃຜຊິໄປ. ໄປສອງຄົນກໍໄດ້ ໄປຄົນດຽວກໍໄດ້. ລະຫວ່າງເຮືອນພໍ່ບ້ານນັ້ນເດ້ບໍ່? ຫຶ? ເຮືອນພໍ່ບ້ານນັ້ນ ມີສາມຄົນນະ ຮູ້ຈັກເບິດເຮືອນ. ແຕ່ວ່າມັນໄກ ແລ້ວເພິ່ນຍ່າງບໍ່? ຊິເອົາເງິນໃຫ້ ມີເງິນແລ້ວ ອ້າຍໜຸ່ງຈະວ່າ. ໄປມອບເງິນໃຫ້. ເລື່ອງ ຖ່າຍເລີຍບໍ່? ຖ່າຍເລີຍ. ລືມ ບໍ່ມີລືມ ໄດ້ຄືກັນ ຢືນແບບໃດ ເກໂຄດບໍ່? ຕາມອັດທະຍາໄສ ເຊີຍໆນະ. ຕາມອັດທະຍາໄສເລີຍ. ອຸ່ນເດ້ຕົວນີ້ເນາະ. ອຸ່ນ ແຕ່ວ່າທາງໃນມັນເປັນຢາງ. ໂອ້ ເປັນຢາງກໍອຸ່ນຄືກັນ ເນາະ. ແຕ່ວ່າກໍອຸ່ນ ລົມເຂົ້າບໍ່ໄດ້. ເຫື່ອອອກອັນນີ້. ແມ່ນ ແບບນີ້ນີ້ ແພຈອກ. ອໍ ເຫື່ອເຂົ້າອອກ. ສອງຄົນ ສອງຄົນແຮ່ງດີເນາະ. ໄປຜູ້ດຽວ ໄປຄົນດຽວບໍ່? ໄປ ເພິ່ນ ຈະມອບສິດໃຫ້ພໍ່ເລີຍ. ໂດຍ. ພໍ່ເພິ່ນໄປ ຖ່າຍຄລິບເພິ່ນ ຖ່າຍ ເພິ່ນມອບສິດໃຫ້ ຖ່າຍເປັນຫຼັກຖານເລີຍ. ຍາມມາເດີຕິ ໄມ້ ຍາມມາ ເຈັບບໍ່ ກໍໄດ້ ໃຫ້ພໍ່ບໍ່ໄປບໍ່? ໂດຍ ໃຫ້ພໍ່ໄປເຊັນຢູ່ໃນບ້ານເພິ່ນ. ສະບາຍດີ ໃຫ້ພໍ່ໄປເພິ່ນ. ຂີ້ຄ້ານຢາກໄປ. ຄ້ານຢາກໄປ ເມື່ອຍ. ເມື່ອຍ ຄົນເຖົ້າເມື່ອຍຊິໄປ. ຂີ່ລົດກໍເມື່ອຍເນາະ. ໃນບ້ານມີສາມໃນບ້ານ. ສາມໃນບ້ານ ແຕ່ວ່າເຮົາກໍບໍ່ຕ້ອງ ສາມຄົນ. ສະບາຍດີອາໂວເດີ. ສະບາຍດີເດີ. ມື້ນີ້ຕາມນັດໝາຍແລ້ວ ມື້ນີ້ໄປ. ເຮົາມີເງິນແລ້ວ. ເອີຍ ເຮົາລະຖ້າຫຶງບໍ່ຫຶງ ກໍບໍ່ເຫັນພວກລູກມາ. ເອົ້າ ບໍ່ຕ້ອງຖ້າ ເຮົາວ່າບໍ່ໃຫ້ຖ້າເດ້ ຄັນຖ້າແລ້ວມັນຊິດົນ ສອງສາມມື້ກໍດົນເດ້. ຊັ້ນພໍ່ເຖົ້າຊິອັນຈ້າງພວກອັນນັ້ນໄປປ້ຳໃໝ່ຫັ້ນ. ເຂົາປ້ຳແລ້ວບໍ່? ປ້ຳ ເພິ່ນລາວຈ້າງໃຫ້ຊື້ນ້ຳມັນ. ໂອ້ ຈ້າງໃຫ້ອີກ. ເສຍຫຍັງອີກເນາະ? ນັ້ນແຫຼະ ຈະໄປປ້ຳ ຈ້າງບໍ່ໄດ້ເສຍຫຍັງບໍ່? ກໍເສຍລະ ຊື້ນ້ຳມັນ. ກໍຊ່ອຍຫຼານເນາະ. ກໍຊ່ອຍຫຼານ. ໂອເຄ ໄປ. ດີແທ້ນີ້ ພໍ່ບໍ່ປ້ຳກໍໄດ້ ເຮົາຊິປ້ຳໃຫ້ ມື້ໃດເຮົາ ພະເຈົ້າປ້ຳກໍເສຍຄືກັນນ້ຳມັນ ບັດແມ່ເຖົ້າພໍ່ເຖົ້າປ້ຳກໍເສຍນ້ຳມັນ. ແມ່ນ ກໍເສຍນ້ຳມັນ. ອັນພວກ ລູກໄອ້ຕອນກໍໃຫ້ສອງຄືນ. ບໍ່ ມັນຄິດວ່ານີ້ເຮົາຊິປ້ຳໃຫ້ເລີຍ ເຮົາຊິຫາເງິນປ້ຳຫັ້ນນະ ແຕ່ວ່າໃນເມື່ອພໍ່ເຖົ້າແມ່ເຖົ້າຢາກຊ່ອຍກໍ ໃສ່ຊຸດ ໃສ່ຊຸດຕິ ຕົວນີ້ໄດ້ບໍ່? ແນວນີ້ກໍໄດ້ ແນວນີ້ກໍໄດ້. ໄປ ເອົາບ້ານນອກ ໄປ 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 ໄປຜູ້ດຽວ ໄປຫາໃນບ້ານ ໄປຫາພໍ່ບ້ານເດີ ໄປພໍ່ບ້ານ ເຮັດໃບມະກຳມະສິດ. ເຮົາຊິເອົາເງິນໃຫ້ເລີຍ ອັນນັ້ນ ເລີຍ ປະມິດແສນກໍເຈັບຫົວນະ ໄປຫຼິ້ນບຸນ ໄປຫຼິ້ນບຸນ ໄປຫຼິ້ນບຸນສອງເທື່ອ ຂີ່ລົດອັນໃຫຍ່ເຈັບ. ປະຕູນຖືຢູ່ບໍ່ໃບ? ໄປ ບໍ່ມີ ລືມ ລືມ. ເອົາລະ ມີຢູ່ ຂຽນພໍ່ບ້ານນະ ໃຫ້ພໍ່ບ້ານ ກໍມີຢູ່ດອກ ຂຽນເອົາກໍໄດ້ ຄືນ້ອງສາລີນີ້ຂຽນ ຄືນ້ອງສາລີຂຽນກໍໄດ້ ຂໍແຕ່ມີລາຍເຊັນ ມີປະທັບຕາ ຂໍໂທດຫຼາຍໆ ລືມ ອອກມາ ອອກມາແຕ່ເຮືອນເບົານົງ. ຕອນໂທນີ້ຄືເດ້ ຕອນໂທນີ້ ເອົາບໍ່ໃບມອບກຳມະສິດ ແລ້ວກໍວ່າເອົາຈັກສອງໃບ. ກິນເຂົ້າກິນນ້ຳແລ້ວບັດນີ້ ແມ່ນ ໄປໆໆ ບັດນີ້ ເອົາເຄື່ອງນັ້ນ ເອົາເຄື່ອງນີ້ ລືມເລີຍ ບັດມາກາຍຮອດບ້ານໂກງ ອ້າວ ໄປກັບນ້ອງບອງບໍ່? ໂດຍ ນ້ອງບອງຄືບໍ່ບອກ? ນ້ອງບໍ່ຮູ້ຫຍັງເລີຍ. ໄດ້ຍິນແຕ່ລືມ ລວມກັນເດີ. ໄປ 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 ພີ່ນ້ອງເອີຍ ເຮືອນໃນບ້ານ. ໄປ ພີ່ນ້ອງເອີຍ ສະບາຍດີເດີ ແມ່ນ້ອງຮານ ລູກຫຼານບໍ່? ຕຽມໄປ ແລ້ວກໍແມ່ນ້ອງນ້ຳຝົນເດ້ ເຮັດຈັ່ງໃດບັດນີ້? ແມ່ນ້ອງນ້ຳຝົນເຮົາໄປເອົາກໍໄດ້. ໂດຍ ໆ ຄືແດ່ ຄືບໍ່? ຄັນບໍ່ຝົນນີ້ຄືຢູ່ ເພິ່ນພີ່ນ້ອງເພິ່ນເອງ. ມາເຈັນເປັນຫຍັງ? ຊິເປັນຫຍັງ? ບໍ່ເປັນຫຍັງເນາະ ໂອເຄ ເວົ້າໃຫ້ເຮົາຢ້ານເດີແບບນັ້ນ. ບໍ່ຢ້ານວ່າຄົນອື່ນດອກ ແຕ່ກໍບໍ່ເປັນຫຍັງດອກ. ບໍ່ ເຮົາກໍໄປນຳກັນ ໄປເອົາ. ບໍ່ ເຮົາໄປນຳກັນນີ້ດີສຸດເດ້ ໄປນຳກັນໄປເອົາ ມັນຊິບໍ່ງາມຄົນອື່ນເບິ່ງ ສອນໄປສອນມາເນາະ. ບໍ່ ໄປເອົາອັນນັ້ນລູກຂ້ອຍຢູ່ພຸ້ນ ບັດພວກອັນນັ້ນລູກມັນຈ່າຍເງິນໃຫ້ເພິ່ນ ເພິ່ນມອບໃຫ້ພໍ່. ແມ່ນ ແນວນັ້ນນັ້ນແຫຼະ ແນວນັ້ນ ແນວນັ້ນ ໄປເອົາເພິ່ນ ກໍໄປ ອັນນີ້ເຮົາໄປເຮັດໃບມອບກຳມະສິດນະ ກັບນາຍບ້ານເພິ່ນກໍມາ ຕ້ອງໄດ້ເຊັນນຳກັນ ຂ້ອຍກໍເຊັນຄືກັນ ເພິ່ນກໍໄປ ພໍ່ກໍໄປ ເຊັນ ແມ່ນໆໆ ດຽວຕ້ອງເຊັນກັບແມ່ນ້ອງນ້ຳຝົນລະອຽດມັນ ຂ້ອຍຄ່າເຊັນ ພໍ່ນີ້ເຊັນຄ່າສຸດທ້າຍ ເຮົາກໍເຊັນ ລູກພວກຫຼານເຊັນກ່ອນ ເຮົາກໍເຊັນ ເຮົາເຊັນແນ່ນອນ ແຕ່ວ່າ ເຄີຍ ເຄີຍເຮັດ ຄັນມີບັນຫາຫຍັງ ເຮົາກໍມາອີກ ຄັນເຮົາເຊັນ ຄັນເຮົາບໍ່ເຊັນນີ້ຜິດເລີຍ. ເຊັນກໍຊິເປັນຫຍັງ ມັນກໍບໍ່ມີບັນຫາຫຍັງດອກເນາະ. ແມ່ນໆ ບໍ່ມີ ທາງຊ່າງເຮົາກໍບອກລະອຽດແລ້ວເດ້ວ່າ ທາງນີ້ຕ້ອງບໍ່ໄດ້ຕັນ ເຮົາກໍຂຽນໃຫ້ຢູ່ໃນບົດບັນທຶກເລີຍເດ້. ແມ່ນ ຫ້າມ ທາງນີ້ຕ້ອງບໍ່ໃຫ້ຕັນ ປະມານຈັກແມັດອະ ປະມານຈັກແມັດ ຈັກແມັດ ແຕ່ພຸ້ນມາບໍ່ ສ່ຳລົດ 15 ແມັດ ລົດເຂົ້າໄດ້ນະ ລົດໃຫຍ່ເຂົ້າໄດ້. ແຕ່ດິນນ້ອງນ້ຳຝົນມານີ້ປະມານ 20 ໄດ້ ໄດ້ 20 30 ບໍ່ 30 ແຕ່ນີ້ ໂອ້ ກາຍເດ້ 30 ແຕ່ເຮືອນລາວໃດ 30 ອ່ະ ກໍວ່າແຕ່ ແຕ່ຫັ້ນນະ ເຮົາເຮືອນໄດ້ 30 ບໍ່ ທາງນັ້ນນະເນາະ ທາງເຂົາຂູດ ຂໍແຕ່ວ່າມີທາງນະ ບໍ່ໃຫ້ຕັນ ອີກ 100 ປີຂ້າງໜ້າ 1000 ປີກໍບໍ່ໃຫ້ຕັນເລີຍນະ. ຂຽນຢູ່ໃນບົດບັນທຶກຈົບແມ່ນບໍ່? ຖ້າມີມື້ນັ້ນ ຄັນວ່າມີຫຍັງເນາະເກີດຂຶ້ນ ເຮົາກໍເອົາບົດບັນທຶກນັ້ນນີ້ເດ້ ແມ່ນ ຈະມີສັກຂີພະຍານ. ຖ້າພໍ່ເພິ່ນ ເອີ້ນວ່າ ເອີ້ນວ່າເວົ້າໜຶ່ງເນາະ. ບໍ່ເປັນຫຍັງດອກ ຕາມເບິ່ງແຕ່ ມີແຕ່ເຮົາເວົ້າເຜື່ອຊື່ໆນະ ເຮົາເຄີຍເວົ້າຄືນ້ອງສາລີຍັງຢູ່ເທິງ ເຮົາກໍເວົ້າເຜື່ອເບິດ. ແມ່ກໍຢູ່ກັກໃດ ໃຫ້ເວົ້າເຜື່ອອະນາຄົດນະ. ແຕ່ບໍ່ເປັນຫຍັງດອກເນາະ ແມ່ນ ພໍ່ເຖົ້າບໍ່ເປັນຫຍັງ ແຕ່ວ່າ ເຮົາກໍຂຽນໄວ້ ກູມັນຈະ ຂ້ອຍຖືວ່າແມ່ນຢູ່ ກະຕຽກມັນກໍດັງ ຖ້າມັນເມື່ອກ່ອນກູເອົາເຕະຈະກ່ອນ ຖືວ່າກູກໍດັງ. ສົມມຸດໃຫ້ຫ້ອງເຕະຈະ ດີໆໆ ກູກໍດັງໜຶ່ງ ກູແກ້ໄຂເອົາ ມາຈຳ ພັດມາເອົາຈຸຈັນອາ ແກມີເອົາຢູ່ໂຕຢູ່ຊໍ ໄດ້ດັກເຕະມັນກໍບອນເດ້. ແມ່ນ ໂອ້ ອັນນີ້ບໍ່ໃຫ້ຂາຍແລ້ວ ເຮົາຊື້ໃຫ້ນີ້ບໍ່ໃຫ້ຂາຍ ເຮົາຊື້ໃຫ້ລູກ. ສົມມຸດວ່າ ຄັນສົມມຸດພໍ່ວ່າຈັ່ງຊັ້ນເນາະ ອັນນີ້ກໍເປັນເລື່ອງໃໝ່ເນາະ. ສົມມຸດພໍ່ວ່າຈັ່ງຊັ້ນປຸບ ສົມມຸດວ່າບໍ່ໃຫ້ຂາຍ ແນ່ນອນແລ້ວ ພໍ່ຕ້ອງສົ່ງຄືນໃຫ້ເພິ່ນ ເງິນ 10 ລ້ານຫັ້ນ ສົ່ງຄືນ ເພິ່ນກໍສົ່ງຄືນດິນ ໂອເຄ ຈົບຕາມນັ້ນ. ຄືນັ້ນ. ຂຽນໃນບົດບັນທຶກເນາະ ຫ້າມຂາຍ. ແມ່ນ ເຈົ້ານ້ອຍຈະໄປຂາຍເຂົາ 40 50 ລ້ານ ມັນກໍເອົາປຽບເກີນໄປເນາະ. ເພາະວ່າເພິ່ນຊ່ອຍ 10 ລ້ານ ແລ້ວເພິ່ນຈະໄປຂາຍໃຫ້ຄົນອື່ນ 40 ມັນກໍເອົາປຽບເກີນໄປ. ບໍ່ຮູ້ອະນາຄົດເດ້ ແຕ່ວ່າໂຕລາຍຊື່ຕ້ອງຊື່ນ້ອງນ້ຳຝົນຢູ່ແລ້ວ ນ້ອງນ້ຳຝົນຢູ່ແລ້ວຕອນນີ້ ກະຕິກນ້ອງນ້ຳຝົນ ເຮັດ ກະຕິກ ເຮົາເຮັດ ສົມມຸດເຮົາເຮັດເນາະ ເຮັດແລ້ວເຮືອນຊານນີ້ກໍຕ້ອງ ຕ້ອງເຮືອນ ນ້ອງນ້ຳຝົນ ວ່າແມ່ເພິ່ນເອົາຜົວໃໝ່ ຜົວກໍກັບແມ່ບໍ່ມີສິດ. ແມ່ນ ແຕ່ວ່ານ້ອງນ້ຳຝົນວ່າໃຫ້ ໄດ້ມີສິດ. ກໍຄືນ້ອງສາລີນະ ບໍ່ຕ່າງກັບນ້ອງສາລີຫັ້ນ. ໄປຊັ້ນບັດນີ້ ໄປ. ເຄ ໄດ້ແລ້ວບໍ່? ໄດ້ແລ້ວ ຢູ່ນີ້ເຫັນບໍ່? ໄປເຮືອນກັບບ້ານ ໄປນຳກັນເລີຍ ແມ່ນ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນ ພີ່ນ້ອງເອີຍ ເດີນທາງໄປຫາໃນບ້ານກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸ ສາທຸ ໄປ ອອກເດີນທາງພີ່ນ້ອງເນາະ ບາຍບາຍເດີ ເຈີກັນຄລິບໃໝ່ຕໍ່ໄປ ຄລິບບ່າວຕູນພີ່ນ້ອງເນາະ ໄປ ສ້າງຊ້ຳເຕີມ.